Foom ntxiv liam. Yog cov av no tsis tas ces thaum twg nqis ces nws sau tab taub. Thiab koj mas tsis zoo mas tau hauj lwm kawg na, sab tag. Pom ntxiv li qhov ni. ເອົາດອກໄມ້ມາໃສ່ບາດນີ້ ເອົາດອກໄມ້ມາໃສ່ບາດນີ້ ເອົາດອກໄມ້ໃສ່ເດີ ເອົາດອກໄມ້ມາເດີ Cia saum ntsov, hais tub no, tub no cia saum ntsov. ເອົາກະຕ່າມາໃສ່ເນາະ. ດອກໄມ້ຄືວ່າເຈົ້າລະ ເອົາ ຕັ້ງຢູ່ເທິງນັ້ນລະ ດອກໄມ້ ຕັ້ງຢູ່ເທິງ ແລ້ວກະຖ່າຍຮູບອີກ ຕັ້ງຢູ່ເທິງ ຍ່ອງຢູ່ເທິງນີ້ແຫຼະ ຍ່ອງຢູ່ເທິງລຽນນີ້ພຸ້ນ ແລ້ວມັນເຫຼືອແລ້ວເຮົາຈັ່ງເອົາໄປຂ້າງໆກໍໄດ້. ຄັນເຫຼືອລະໄວ້ອັນຕີນກໍໄດ້ ແລ້ວເອົານະ ເອົາພວງມາລາມາໃສ່ ເອົາພວງມາລາມາໃສ່. ບໍ່ຕັ້ງ ຕັ້ງ ລຸກ ບໍ່ ປິ່ນມາພີ້ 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 ປິ່ນມາ Mas koj tuav kuv qhib tau dej. ແຕ່ຂ່າວເດີພີ່ນ້ອງເດີ ຟັງແຕ່ຂ່າວ. ພີ່ນ້ອງ ພິທີເຮົາໃກ້ຈະສິ້ນສຸດລົງແລ້ວ ແຕ່ວ່າກ່ອນທີ່ເຮົາຈະເດີນທາງກັບບ້ານເນາະ ຈະຂໍອາຈານເພິ່ນອະທິຖານ. ແຕ່ວ່າກ່ອນອື່ນໃດເນາະ ກໍຄືປະກາດເມື່ອກີ້ນີ້ ໃຫ້ພີ່ນ້ອງເດີນທາງກັບໄປທີ່ຄຣິສຕະຈັກນາໄຊອີກເທື່ອໜຶ່ງ ເພື່ອເຮົາຊິເຮັດງານຂອບຄຸນພະເຈົ້າເນາະ ທາງເຈົ້າພາບເພິ່ນຈັດງານຂອບຄຸນພະເຈົ້າ ໃຫ້ພີ່ນ້ອງໄດ້ໄປຮ່ວມ. ແຕ່ວ່າເວລາເດີນທາງກັບນັ້ນ ພີ່ນ້ອງກະບໍ່ຕ້ອງເປີດໄຟຂໍທາງກໍໄດ້ ພີ່ນ້ອງສາມາດກັບໄປທາງໃດກໍໄດ້ ແລ້ວແຕ່ຄວາມສະດວກຂອງພີ່ນ້ອງ ແຕ່ວ່າໃຫ້ໄປທີ່ຄຣິສຕະຈັກນາໄຊກ່ອນເນາະ ຫຼືວ່າໄປໂບດນາໄຊກ່ອນ. ແລະ ພີ່ນ້ອງທີ່ວ່າມາລົດຄັນໃດກໍໃຫ້ກັບນຳລົດຄັນເກົ່າທີ່ພີ່ນ້ອງມາແຫຼະເນາະ. ແຕ່ວ່າກ່ອນຊິກັບບ້ານໃນໂອກາດນີ້ ກໍຈະຂໍໃຫ້ອາຈານ ສາດສະດາຈານເພັດ ພອນໄຊເນາະ ຂໍອວຍພອນ ແລະ ອະທິຖານໃຫ້ພວກເຮົາໃນການເດີນທາງກັບບ້ານເນາະ. ຂໍພະເຈົ້າອວຍພອນ ຂໍເຊີນອາຈານເນາະ. ຖ່າຍຮູບເນາະ ຖ່າຍຮູບໄດ້ບໍ່? ເຊີນອາຈານ. ຂໍໃຫ້ເຮົາຮ່ວມກັນເນາະ ແລະ ຂໍພະເຈົ້າຊົງນຳພາ ແລະ ຄຸ້ມຄອງການເດີນທາງກັບເນາະ ດ້ວຍຄວາມປອດໄພມາຈາກພະເຈົ້າ. ພີ່ນ້ອງຮ່ວມກັນເດີ. ສາທຸການແດ່ພະບິດາເຈົ້າ ອີກເທື່ອໜຶ່ງ ພວກຂ້ານ້ອຍໂມທະນາສັນລະເສີນພະນາມຂອງພະອົງພະຜູ້ເປັນເຈົ້າ. ຂອບຄຸນພະເຈົ້າສຳລັບທຸກຢ່າງທີ່ພວກຂ້ານ້ອຍໄດ້ຮັບການຊົງນຳພາທີ່ມາຈາກອົງພະຜູ້ເປັນເຈົ້າ ແລະ ໄດ້ມອບຊາກຮ່າງກາຍຂອງຍາທ້າວນີ້ໄວ້ສະຖານປ່າສັກສິດ ແຕ່ພວກຂ້ານ້ອຍເຊື່ອວ່າມື້ໃດມື້ໜຶ່ງ ພະເຈົ້າຈະສະເດັດມາ ແລະ ເອົາຊາກຮ່າງກາຍຕ່ຳຕ້ອຍນີ້ໃຫ້ໄດ້ຮັບສະຫງ່າລາສີຂຶ້ນໄປຢູ່ໃນອານາຈັກແຜ່ນດິນສະຫວັນຂອງພະເຈົ້າ. ແລະ ເວລານີ້ພວກຂ້ານ້ອຍຈະເລີກລາກັນກັບບ້ານຢ່າວເຮືອນ ແລະ ພວກຂ້ານ້ອຍຈະໄປທີ່ໂບດນາໄຊ ແລະ ຈັດງານຂອບຄຸນ ແລະ ທຸກສິ່ງທຸກຢ່າງທີ່ພວກຂ້ານ້ອຍຈະໄປນັ້ນ ຂໍໄດ້ຮັບລິດເດດອຳນາດການຊົງນຳພາທີ່ມາຈາກພະວິນຍານບໍລິສຸດເຈົ້າ ຊົງກະທຳການ ແລະ ຄຸ້ມຄອງພວກຂ້ານ້ອຍທຸກຄົນ ເພື່ອພວກຂ້ານ້ອຍຈະໄປຮອດໄປເຖິງໃນສະຖານທີ່ນັ້ນ. ສະນັ້ນພວກຂ້ານ້ອຍຂໍໂມທະນາຂອບພະຄຸນພະອົງ ອະທິຖານຢ່າງນີ້ໃນພະນາມພະມະຫາເຢຊູຄຣິດເຈົ້າ. ອາແມນ. ເອົາ ບັດນີ້ທາງຄອບຄົວເພິ່ນຢາກຖ່າຍພາບຄລິບໜຶ່ງເນາະ ພີ່ນ້ອງກໍສາມາດມາຖ່າຍໄດ້ເດີ. ເຊີນພີ່ນ້ອງເນາະ ເຊີນພີ່ນ້ອງກັບ ຖ່າຍ ຖ່າຍອັນນີ້ ແລ້ວແຕ່ເພິ່ນຢາກຖ່າຍ ຖ່າຍກໍໄດ້. 太多了，太多了，太多了。